Ô, nhe lo lo. Xio, kuv lwm no kuv tsis lwm nws plig tub nws nyob nws luag li ntxub os, kuv tsis lwm nws plig ki nws nyob nws luag li ntxhi os, kuv lwm no kuv lwm vij sub dub sub doo os, kuv lwm vij dab vij npog, kuv lwm kwv txaij kwv nraug, kuv lwm sub tawg sub ntshav rau nraum nyob tes hnub no tau tub tau nyab lawm kom vij dab vij npog kwv txaij kwv nraug tsis txhob nkag peb vaj peb tsev os. Tom tsev. Nej plaub leeg kev tib si. Xio, kuv cheb no kuv cheb tsis cheb nws plig tub plig ki os, tsis cheb nws plig niam plig txiv os, kuv cheb no kuv cheb vij dab vij npog kwv txaij kwv nraug rau nraum toj nraum tes os. Xio, kuv tsa no, kuv tsa nws ncej qoob ncej loo, kuv tsa nws ncej txij ncej nkawm, kuv tsa nws rooj noj rooj haus, kuv tsa nws rooj ntaub rooj ntawv rooj dej rooj cawv los rau saum rooj nqaij rooj no, hnub no los tau txij tau nkawm lawm, los nyob ua luag txwj zaum ua luag laug. Hnub no kuv khi los ua txij ua nkawm kom los nyob ua luag txwj zaum ua luag laug, los nyob dawb hau li tsuv kom mus laj fab mus kaj mus toob fab mus zoo ntag. Hnub no kuv khi no tus me nyab no hnub no los tau kuv tus tub lawm, kuv khi los nyob ua luag txwj, khi los zaum ua luag laug, khi los nyob ua dawb hau kom li tsuv ntag los cua tuaj tsis qaij cua rauv kom tsis qaug. Xio, hnub no kuv tig neb tig txij tig nkawm tig niam tig txiv tig tub tig ki lawm, kuv tig los tus neb. Hnub no kom neb tau txij tau nkawm lawm kom los noj qab nyob zoo no dawb huv. ເພື່ອປະຕິບັດຕາມຄຳຂວັນທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ພະແນກເສນາທິການກອງພັນໃຫຍ່ 402 ໄດ້ສຳເລັດການປັກດຳເຂົ້ານາປີ ປະຈຳປີ 2026 ໃນວັນທີ 5 ສິງຫາທີ່ຜ່ານມາ, ໂດຍການຊີ້ນຳລວມຂອງສະຫາຍພັນໂທ ໂອຄຳ ສີສັງທອງ ຫົວໜ້າພະແນກເສນາທິການກອງພັນໃຫຍ່ 402, ມີຂະແໜງການກອງຮ້ອຍໝວດ ພ້ອມດ້ວຍພະນັກງານ, ນັກຮົບພາຍໃນພະແນກເສນາທິການ ອອກແຮງຮ່ວມໃຈກັນຢ່າງເປັນຂະບວນຟົດຟື້ນ. ໂອກາດດຽວກັນ, ສະຫາຍພັນຕີ ທອງສະໝຸດ ເວີຍໄຊແກ້ວ ຮອງຫົວໜ້າພະແນກເສນາທິການກອງພັນໃຫຍ່ 402 ໄດ້ລາຍງານໃຫ້ຮູ້ວ່າ ການປັກດຳເຂົ້ານາປີໃນຄັ້ງນີ້ ແມ່ນມີເນື້ອທີ່ 1.5 ເຮັກຕາ ຢູ່ໃນຂອບເຂດອ້ອມຂ້າງຂອງກົມກອງ, ໂດຍນຳໃຊ້ເມັດພັນເຂົ້າ ທາສະໂນ 11 ຈຳນວນ 120 ກິໂລກຣາມ, ມີອ້າຍນ້ອງເຂົ້າຮ່ວມປັກດຳຄັ້ງນີ້ຈຳນວນ 95 ສະຫາຍ, ໃຊ້ເວລາລົງມືຕົວຈິງທັງໝົດແມ່ນ 2 ວັນ, ສຳເລັດ 100 ສ່ວນຮ້ອຍ. ທັງນີ້ກໍເພື່ອປະຕິບັດຕາມທິດຊີ້ນຳຂອງກົມໃຫຍ່ພະລາທິການກອງທັບ ກ່ຽວກັບການຊອກແຫຼ່ງລາຍຮັບເຂົ້າກົມກອງ ໂດຍການປູກຝັງລ້ຽງສັດຕາມທ່າແຮງບົ່ມຊ້ອນຂອງກົມກອງ ເພື່ອຮັບປະກັນໃນການດູແລລ້ຽງດູກອງທັບພາຍໃນກົມກອງ. ເຮັດໃຫ້ພະນັກງານນັກຮົບມີຊີວິດການເປັນຢູ່ທີ່ດີຂຶ້ນ, ກົມກອງມີຄວາມສາມາດກຸ້ມຕົນເອງ, ເຂັ້ມແຂງດ້ວຍຕົນເອງ ແລະ ສາມາດຮັບປະກັນທາງດ້ານສະບຽງອາຫານທີ່ແນ່ນອນໃນພາວະຕ່າງໆ, ເຮັດໃຫ້ພະນັກງານສຳເລັດໜ້າທີ່ທີ່ພັກລັດ ແລະ ຂັ້ນເທິງມອບໝາຍໃຫ້. ແລະ ນັ້ນກໍແມ່ນພາບບັນຍາກາດໃນການປັກດຳເຂົ້ານາປີຂອງທາງກອງພັນໃຫຍ່ 402 ຕາມທິດຊີ້ນຳ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ທ່ານຜູ້ຊົມທີ່ເຄົາລົບ, ຄາວນີ້ມາຕິດຕາມການນຳເມືອງຄູນຄຳໄດ້ລົງຕິດຕາມສະພາບນ້ຳຖ້ວມໄຮ່ນາເຮືອນຊານຂອງປະຊາຊົນເຂດຕາແສງນາກາງ. ພ້ອມນີ້ເສັ້ນທາງເລກທີ 8A ເຂດພູຜາມ່ານຖືກນ້ຳໄຫຼເຊາະ ເຮັດໃຫ້ເສັ້ນທາງຂາດບໍ່ສາມາດສັນຈອນໄດ້. ໃນວັນທີ 5 ສິງຫາ 2026 ທ່ານ ຄຳປ່ຽນ ມະນີຄຳ ເລຂາພັກເມືອງຄູນຄຳ ແຂວງຄຳມ່ວນ ພ້ອມດ້ວຍຄະນະຂະແໜງການທີ່ກ່ຽວຂ້ອງ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ພາຍໃນເມືອງຄູນຄຳ, ເຊິ່ງເຫັນວ່າປະລິມານນ້ຳຈາກແມ່ນ້ຳໄຮ, ແມ່ນ້ຳຫີນບູນ ແມ່ນເພີ່ມຂຶ້ນຫຼາຍ, ເນື່ອງຈາກມີຝົນຕົກໜັກຕິດຕໍ່ກັນເປັນເວລາຫຼາຍວັນ, ເຮັດໃຫ້ນ້ຳເລີ່ມໄຫຼເຂົ້າຖ້ວມໄຮ່ນາເຮືອນຊານຂອງປະຊາຊົນ ເຂດຕາແສງນາກາງ, ເຂດເສັ້ນທາງບ້ານນາຄຳຫາບ້ານນາກາງ, ການສັນຈອນແມ່ນຕິດຂັດ, ລົດບໍ່ສາມາດໄປມາໄດ້. ນອກຈາກນີ້, ຜົນກະທົບຈາກຝົນຕົກໜັກຍັງເຮັດໃຫ້ເສັ້ນທາງເລກທີ 8A ເຂດພູຜາມ່ານ ເມືອງຄູນຄຳ ຖືກນ້ຳໄຫຼກັດເຊາະ ເຮັດໃຫ້ເສັ້ນທາງຂາດ, ການສັນຈອນແມ່ນບໍ່ສາມາດໄປມາໄດ້. ເສັ້ນທາງພາຍໃນເທດສະບານເມືອງຄູນຄຳບາງບ່ອນ ມີນ້ຳປ່າໄຫຼຜ່ານເສັ້ນທາງ, ເຮັດໃຫ້ການສັນຈອນພາຍໃນເມືອງມີຄວາມຫຍຸ້ງຍາກ. ໂດຍສະເພາະເສັ້ນທາງເຂົ້າໄປກອງບັນຊາການທະຫານເມືອງຄູນຄຳ ແມ່ນໄດ້ຮັບຜົນກະທົບໜັກຈາກນ້ຳຫ້ວຍໄຫຼຊຸ ເຮັດໃຫ້ທໍ່ຂາດອອກຈາກກັນ, ເສັ້ນທາງເປ່ເພ, ລົດໃຫຍ່ນ້ອຍບໍ່ສາມາດສັນຈອນເຂົ້າໃນກອງບັນຊາການທະຫານເມືອງຄູນຄຳໄດ້. ສ່ວນຟາກເບື້ອງບ້ານຄູນຄຳ, ຂໍອະໄພ, ສ່ວນຟາກເບື້ອງບ້ານຄູນເງິນ ຫຼັກ 27 ກໍເກີດນ້ຳຖ້ວມເຮືອນຊານ, ໄຮ່ນາ ແລະ ຮ້ານຄ້າຂອງປະຊາຊົນ ເນື່ອງຈາກຝົນຕົກໜັກ, ນ້ຳລະບາຍບໍ່ທັນ. ການລົງຕິດຕາມສະພາບນ້ຳໃນຄັ້ງນີ້, ການນຳເມືອງຄູນຄຳຍັງໄດ້ແຈ້ງບັນດາອຳນາດການປົກຄອງບ້ານ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ເຝົ້າລະວັງລະດັບນ້ຳຕະຫຼອດ 24 ຊົ່ວໂມງ, ກຽມພ້ອມອົບພະຍົບປະຊາຊົນອອກຈາກບ່ອນທີ່ມີຄວາມສ່ຽງ ແລະ ໄດ້ປະສານສົມທົບກັບບໍລິສັດຮັບເໝົາກໍ່ສ້າງເສັ້ນທາງ ໃຫ້ປັບປຸງແກ້ໄຂເສັ້ນທາງທີ່ເປ່ເພ ໃຫ້ສາມາດນຳໃຊ້ໄດ້ໂດຍໄວ. ສອງຄົນ. ໃນວັນທີ 6 ສິງຫາ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ສປປ ລາວ ໄດ້ມອບຕົວຜູ້ຖືກຫາສັນຊາດໄທ ຈຳນວນ 32 ຄົນ, ຍິງ 18 ຄົນ ທີ່ເປີດຫຼິ້ນການພະນັນຕ້ອງຫ້າມ, ດຳເນີນກິດຈະການກ່ຽວກັບອາຊະຍາກຳທາງລະບົບຄອມພິວເຕີ ແລະ ການສໍ້ໂກງຜ່ານລະບົບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ໃຫ້ເຈົ້າໜ້າທີ່ທາງການໄທດຳເນີນຄະດີ. ຕາງໜ້າຝ່າຍເຈົ້າໜ້າທີ່ລາວເຊັນບົດບັນທຶກມອບໂດຍ ພັນໂທ ສີດາວົງ ດາວົງສອນ ຮອງຫົວໜ້າກົມ 204 ກົມໃຫຍ່ສັນຕິບານ ແລະ ຝ່າຍເຈົ້າໜ້າທີ່ໄທເຊັນຮັບໂດຍ ພັນໂທ ທິຍານະພັດ ລັງສີພານະມະກຸນ ຮອງຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ, ມີຄະນະທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາຈຳນວນດັ່ງກ່າວໄດ້ຖືກເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ເຂົ້າມ້າງຢູ່ຕຶກອາຄານຂອງບໍລິສັດ ST Vegas ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນເວລາ 10 ໂມງຂອງວັນທີ 18 ກໍລະກົດ 2026. ໃນໂອກາດນີ້ ເຈົ້າໜ້າທີ່ຂໍສະແດງຄວາມຂອບໃຈຕໍ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນເປັນປະໂຫຍດໃຫ້ກັບເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກ້ງສະແກມເມີ ແລະ ຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະພະນັນອອນລາຍ. ພ້ອມນັ້ນ, ຖ້າຫາກທ່ານໃດພົບເຫັນບຸກຄົນ, ກຸ່ມຄົນ ຫຼື ສະຖານທີ່ທີ່ສົງໄສເຄື່ອນໄຫວຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ ຫຼື ເພຈກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ. ວັນທີ 6 ສິງຫາ 2026 ຢູ່ທີ່ຫ້ອງການຂອງໂຄງການດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ຈັນມາລາ ກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ. ໃນພິທີ, ທ່ານ ຈຽງ ຫຼົງເຟີຍ ປະທານບໍລິສັດທາງດ່ວນລາວ-ຈີນ ໄດ້ຂຶ້ນກ່າວຈຸດປະສົງຂອງການແຂ່ງຂັນວ່າ ເພື່ອເປັນການສະແດງໃຫ້ເຫັນຄວາມສາມາດຂອງພະນັກງານຄົນຈີນ ແລະ ຄົນລາວ ທີ່ປະຈຳຢູ່ທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ ຍົກລະດັບຄວາມສາມາດດ້ານການປະຕິບັດງານຂອງພະນັກງານຢ່າງຮອບດ້ານ, ສົ່ງເສີມການແລກປ່ຽນ ແລະ ການລວມຕົວທາງດ້ານວັດທະນະທຳ ລະຫວ່າງພະນັກງານຄົນຈີນ ແລະ ຄົນລາວ, ກະຕຸ້ນຄວາມກະຕືລືລົ້ນໃນການເຮັດວຽກ ແລະ ການຄົ້ນຄິດປະດິດສ້າງຂອງພະນັກງານຄົນຈີນ ແລະ ຄົນລາວ, ຊຸກຍູ້ສົ່ງເສີມມາດຕະຖານເຕັກນິກການດຳເນີນກິດຈະການທາງດ່ວນພາຍໃນປະເທດໃຫ້ກ້າວໄປສູ່ສາກົນ, ສົ່ງເສີມຍົກລະດັບຄວາມສາມາດໃນການຄຸ້ມຄອງການດຳເນີນກິດຈະການທາງດ່ວນຢູ່ຕ່າງປະເທດຂອງບໍລິສັດຢ່າງຕໍ່ເນື່ອງ, ຮັບປະກັນໃຫ້ທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ ດຳເນີນງານຢ່າງມີຄວາມປອດໄພ ແລະ ມີປະສິດທິພາບ, ເພື່ອສ້າງພາບພົດທີ່ດີໃຫ້ແກ່ບໍລິສັດໃນການດຳເນີນກິດຈະການທາງດ່ວນຢູ່ຕ່າງປະເທດ. ສຳລັບການແຂ່ງຂັນຄັ້ງນີ້ ແມ່ນກຳນົດເອົາພະນັກງານເກັບຄ່າຜ່ານທາງ ແລະ ພະນັກງານສູນຄຸ້ມຄອງກ້ອງວົງຈອນປິດ, ໂດຍຈະແຂ່ງດ່ຽວ ແລະ ແຂ່ງເປັນທີມ. ຄັ້ງນີ້ກໍເພື່ອຍົກລະດັບທັກສະວິຊາຊີບຂອງເຂົາເຈົ້າ, ຄັດເລືອກເອົາຜູ້ທີ່ມີຜົນງານດີເດັ່ນ, ກໍ່ສ້າງໃຫ້ເປັນທີມງານຄຸ້ມຄອງການດຳເນີນກິດຈະການໃນທ້ອງຖິ່ນ, ສ້າງເປັນເອກະລັກໃນການດຳເນີນກິດຈະການທາງດ່ວນຢູ່ຕ່າງປະເທດ. ການແຂ່ງຂັນແມ່ນມີສາມລາງວັນ, ເຊິ່ງຜູ້ທີ່ຖືກຄັດເລືອກຈະໄດ້ຮັບລາງວັນເປັນເງິນສົດ ແລະ ໃບຍ້ອງຍໍ. ທ່ານ ຈັນມາລາ ກຸສົນ ໄດ້ຂຶ້ນກ່າວມີຄຳເຫັນຕໍ່ງານວ່າ, ການເປີດການແຂ່ງຂັນທັກສະສີມືແຮງງານ ໂຄງການທາງດ່ວນນະຄອນຫຼວງວຽງຈັນຫາວັງວຽງຄັ້ງທີ 3 ໃນຄັ້ງນີ້ ຖືເປັນຮູບແບບການຮ່ວມມືທີ່ແທດເໝາະກັບສະພາບຄວາມເປັນຈິງ. ວຽກງານການບໍລິການແມ່ນວຽກງານໜຶ່ງທີ່ມີຄວາມສຳຄັນ ແລະ ຈຳເປັນທີ່ສຸດ, ເພາະການບໍລິການນອກຈາກຈະສ້າງຄວາມວ່ອງໄວສະດວກສະບາຍ, ຍັງຕ້ອງມີໄມຕີຈິດ, ມິດຕະພາບທີ່ສະແດງອອກທາງດ້ານທ່າທີ, ໃບໜ້າ, ຕະຫຼອດຮອດການນຸ່ງຖື, ເພື່ອໃຫ້ການແຂ່ງຂັນໃນຄັ້ງນີ້ບັນລຸຕາມຈຸດປະສົງ, ທ່ານໄດ້ຮຽກຮ້ອງໃຫ້ນຳເອົາບົດຮຽນ, ຄວາມຮູ້ທັກສະເຕັກນິກ ແລະ ປະສົບການຕົວຈິງທີ່ໄດ້ຮ່ຳຮຽນມາຈາກຄູອາຈານ ແລະ ທີ່ສຳຄັນທີ່ສຸດ ໃຫ້ມີສະຕິຢູ່ໃນທ່າກຽມພ້ອມຕະຫຼອດເວລາ. ຫວັງຢ່າງຍິ່ງວ່າພວກເຮົາຈະສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມືໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນໄປ. ເຈົ້າທ່ານຜູ້ຊົມ, ສຳລັບການແຂ່ງຂັນທີ່ໄດ້ຈັດຂຶ້ນກໍເພື່ອເປັນການເສີມຂະຫຍາຍ, ໂດຍສະເພາະກໍແມ່ນທັກສະສີມືແຮງງານຂອງຜູ້ທີ່ວ່າເຮັດວຽກຢູ່ທາງດ່ວນທີ່ປະຈຳຢູ່ທາງນະຄອນຫຼວງວຽງຈັນຫາວັງວຽງ. ເຈົ້າທ່ານຜູ້ຊົມ ແລະ ຄາວນີ້ພາທ່ານຜູ້ຊົມມາຕິດຕາມວຽກງານຂອງຄະນະໂຄສະນາອົບຮົມ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງ ແລະ ພະແນກຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ລົງໂຄສະນາເຜີຍແຜ່ການນຳໃຊ້ລົດເມດ່ວນ BRT ຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຢູ່ທີ່ເມືອງຈັນທະບູລີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງຈັນທະບູລີ ໂດຍການເຂົ້າຮ່ວມຂອງທ່ານ ເກດສຸດາກອນ ວັດທະນາໄຊ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ, ມີທ່ານ ພຸດທະເສນ ຈິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ພ້ອມດ້ວຍຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ແລະ ຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT ເຂົ້າຮ່ວມ. ໃນພິທີ ທ່ານ ພຸດທະເສນ ຈິນທະວົງ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງຮ່າງຂໍ້ຕົກລົງດັ່ງກ່າວໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການ ການບໍລິການຈັດການສະຖານທີ່ຈອດລົດແບບລວມສູນ ແລະ ທັນສະໄໝ, ໂດຍໄດ້ແບ່ງປະເພດສະຖານທີ່ຈອດລົດອອກເປັນສອງປະເພດຢ່າງຈະແຈ້ງຄື ສະຖານທີ່ຈອດລົດຖາວອນ ເຊັ່ນ ອາຄານຈອດລົດທັນສະໄໝ, ລານຈອດ, ສະຖານທີ່ຈອດລົດໃຕ້ດິນ ແລະ ຈຸດຈອດລົດແຄມທາງທີ່ກຳນົດເປັນສະຖານທີ່ຈອດລົດ, ໂດຍສະເພາະສະຖານທີ່ຈອດລົດຊົ່ວຄາວປະກອບມີ ຈຸດຄ່ຽນຖ່າຍສິນຄ້າ, ຈຸດຮັບສົ່ງຜູ້ໂດຍສານ ແລະ ສະຖານທີ່ຈອດລົດສຳລັບງານປະເພນີ, ງານວາງສະແດງ ແລະ ກິດຈະກຳຕ່າງໆ. ສຳລັບການກຳນົດຄ່າບໍລິການ, ຂໍ້ຕົກລົງໄດ້ລະບຸໃຫ້ຂະແໜງໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນເປັນຜູ້ເຈົ້າການຮ່ວມກັບພະແນກການເງິນ ແລະ ພະແນກອຸດສາຫະກຳ ແລະ ການຄ້າ ໃນການສ້າງໂຄງສ້າງລາຄາ ແລະ ຫົວໜ່ວຍບໍລິການ ເພື່ອສະເໜີໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຮັບຮອງ. ພ້ອມດຽວກັນນີ້, ຮ່າງຂໍ້ຕົກລົງຍັງໄດ້ກຳນົດຂໍ້ຫ້າມຢ່າງເຂັ້ມງວດ ເຊັ່ນ ຫ້າມນຳໃຊ້ໜ້າທາງ ແລະ ທາງຍ່າງເປັນບ່ອນບໍລິການຈອດລົດ, ເກັບຄ່າບໍລິການເກີນອັດຕາກຳນົດ, ຫ້າມເກັບຄ່າບໍລິການກັບພາຫະນະຂອງຄົນພິການ ແລະ ອື່ນໆ. ຫາກມີການລະເມີດ, ຈະມີມາດຕະການດຳເນີນການສຶກສາອົບຮົມ, ມາດຕະການທາງວິໄນ ໄປຈົນເຖິງການປັບໃໝ, ໂດຍຜູ້ໃຊ້ບໍລິການທີ່ລະເມີດຈະຖືກປັບໃໝ 100,000 ກີບ ຫາ 500,000 ກີບ, ຜູ້ໃຫ້ບໍລິການທີ່ລະເມີດຈະຖືກປັບໃໝ 500,000 ກີບ ຫາ 5 ລ້ານກີບ ແລະ ພະນັກງານລັດທີ່ສົມຮູ້ຮ່ວມຄິດຈະຖືກປັບໃໝ 1 ລ້ານກີບ ຫາ 5 ລ້ານກີບ ຫຼື ຕາມມູນຄ່າເສຍຫາຍທີ່ເກີດຂຶ້ນ. ແລະ ໃນພິທີຍັງໄດ້ຮັບຟັງການເຜີຍແຜ່ເອກະສານຄວາມເປັນມາຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງສັນຈອນໃນເຂດກາງຕົວເມືອງນະຄອນຫຼວງວຽງຈັນຕື່ມອີກ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໂອ້ລົມເນັ້ນໜັກບາງບັນຫາໃຫ້ສະມາຄົມນັກທຸລະກິດໜຸ່ມເອົາໃຈໃສ່ຕື່ມຄື ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ, ຍູ້ແຮງການຮ່ວມທຶນໃນການປະຕິບັດໂຄງການໃດໜຶ່ງຕົວຈິງໃຫ້ເປັນຮູບປະທຳ. ນັກທຸລະກິດໜຸ່ມທຸກຄົນຕ້ອງເປັນເຈົ້າການຍົກສູງສະຕິເປັນແບບຢ່າງໃນການອຸທິດຕາມອຸດົມການທີ່ໜັກແໜ້ນ, ເຊື່ອມຊຶມ ແລະ ປະຕິບັດຕາມແນວທາງນະໂຍບາຍຂອງພັກ, ມີສະຕິເຄົາລົບ ແລະ ປະຕິບັດກົດລະບຽບຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເຂັ້ມງວດ, ພ້ອມທັງຖືເອົາວຽກງານການພັດທະນາຊົນນະບົດເປັນເປົ້າໝາຍຮີບດ່ວນ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນຄາດໝາຍສຳຄັນບຸລິມະສິດແຖວໜ້າ ດ້ວຍຍູ້ແຮງການຮ່ວມທຶນລະຫວ່າງນັກທຸລະກິດໜຸ່ມດ້ວຍກັນ, ການລົງທຶນລະຫວ່າງພາກລັດ, ເອກະຊົນ, ລັດວິສາຫະກິດ, ຊຸມຊົນ, ໂດຍການລະດົມທຶນ, ຊັບສິນ, ເຕັກໂນໂລຊີ, ທີ່ດິນ ແລະ ແຮງງານ ເຂົ້າໃນໂຄງການພັດທະນາເສດຖະກິດສັງຄົມ ແລະ ເຂົ້າຮ່ວມປະກອບສ່ວນໃນການປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຢ່າງຕັ້ງໜ້າ ແລະ ແຂງແຮງ, ເປັນຕົ້ນແມ່ນການປະຕິບັດຫ້າວຽກຈຸດສຸມຄື ສ້າງອາຊີບ ແລະ ແຫຼ່ງລາຍຮັບ, ຈັດສັນພູມລຳເນົາຂອງປະຊາຊົນໃຫ້ມີຄວາມໝັ້ນຄົງ ແລະ ຍືນຍົງ, ພັດທະນາໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊົນນະບົດ, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຊົນນະບົດ, ສ້າງ ແລະ ປັບປຸງນິຕິກຳ, ກົນໄກການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ມີປະສິດທິຜົນ. ໃຫ້ສະມາຄົມຄົ້ນຄວ້າ ແລະ ມີສ່ວນຮ່ວມໃນການລົງທຶນພື້ນຖານໂຄງລ່າງທີ່ເປັນຈຸດສຸມຍຸດທະສາດຂອງລັດຖະບານ, ເສີມຂະຫຍາຍກົນໄກຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ, ຂັບເຄື່ອນເສດຖະກິດແຫ່ງຊາດ ໂດຍສຸມໃສ່ເຈັດຂະແໜງເສດຖະກິດທີ່ເປັນບຸລິມະສິດ, ສົ່ງເສີມຊາວໜຸ່ມສ້າງເສດຖະກິດ, ພັດທະນາແຫຼ່ງທຶນ ແລະ ຫັນເປັນດິຈິຕອນ. ສະມາຄົມນັກທຸລະກິດໜຸ່ມລາວຕ້ອງເປັນກຳລັງແຮງໃນການຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມເຍົາວະຊົນ ແລະ ບັນດາບົດບັນທຶກຄວາມເຂົ້າໃຈ MOU ທີ່ສູນກາງຊາວໜຸ່ມໄດ້ຮ່ວມເຊັນຮ່ວມກັບພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ໃຫ້ປາກົດຜົນເປັນຈິງ. ແລະ ນັ້ນກໍແມ່ນການມີຄຳເຫັນຂອງທ່ານນາຍົກລັດຖະມົນຕີຕໍ່ກອງປະຊຸມຂອງສະມາຄົມນັກທຸລະກິດໜຸ່ມລາວ ເພື່ອນຳໄປຈັດຕັ້ງຜັນຂະຫຍາຍໃນການຈັດຕັ້ງປະຕິບັດວຽກງານ, ໂດຍສະເພາະແມ່ນຮ່ວມກັນສ້າງສາພັດທະນາເສດຖະກິດຂອງ ສປປ ລາວ ຂອງພວກເຮົາ. ເຈົ້າ ທ່ານຜູ້ຊົມ, ຕໍ່ຈາກຂ່າວດັ່ງກ່າວ, ຂ່າວນີ້ພາທ່ານຜູ້ຊົມມາເບິ່ງນະຄອນຫຼວງວຽງຈັນໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດລະບຽບພັກສະໄໝທີ 12. ພິທີໄດ້ຈັດຂຶ້ນໃນວັນທີ 7 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທຸງສິງທອງເພັງ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີບັນດາສະຫາຍກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ຄະນະພັກຮາກຖານ, ໜ່ວຍພັກຮາກຖານ, ຕະຫຼອດຮອດບັນດາສະມາຊິກພັກ, ພະນັກງານຫຼັກແຫຼ່ງໃນນະຄອນຫຼວງວຽງຈັນເຂົ້າຮ່ວມຮັບຟັງ. ໃນພິທີ ສະຫາຍ ສິລິລາດ ທຸງສິງທອງເພັງ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກົດລະບຽບຂອງພັກແມ່ນກົດໝາຍພື້ນຖານ, ເຊິ່ງເປັນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວທັງໝົດຂອງພັກ. ມັນແມ່ນການກຳນົດຫຼັກການ, ມາດຕະຖານ, ລະບຽບ, ລະບອບການພາຍໃນພັກ ເພື່ອແນໃສ່ຮັບປະກັນຄວາມເປັນເອກະພາບທາງດ້ານແນວຄິດ, ການຈັດຕັ້ງ ແລະ ການກະທຳຂອງທົ່ວພັກ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມາ, ໄດ້ມີການຄົ້ນຄວ້າ ແລະ ປັບປຸງບາງເນື້ອໃນຂອງກົດ ລະບຽບພັກໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ແນໃສ່ຍົກສູງສະມັດຖະພາບການນຳພາ ແລະ ລັກສະນະຕໍ່ສູ້ຂອງພັກ, ຮັບປະກັນຄວາມເປັນແບບຢ່າງ, ຄວາມບໍລິສຸດຜຸດຜ່ອງຂອງຖັນແຖວສະມາຊິກພັກ ແລະ ຄວາມປອດໃສເຂັ້ມແຂງໜັກແໜ້ນຂອງການຈັດຕັ້ງພັກທຸກຂັ້ນ. ດັ່ງນັ້ນ, ການຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ ຈຶ່ງມີຄວາມຈຳເປັນ, ພາວະວິໄສ ແລະ ມີຄວາມໝາຍຍຸດທະສາດຢ່າງຍິ່ງ. ມັນບໍ່ພຽງແຕ່ແມ່ນການປະຕິບັດຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກເທົ່ານັ້ນ, ແຕ່ຫາກແມ່ນການສ້າງຄວາມເປັນເອກະພາບຢ່າງເດັດຂາດໃນການຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບບັນດາເນື້ອໃນ, ຫຼັກການ ແລະ ວິທີການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ໃຫ້ຖືກຕ້ອງ ແລະ ໄປໃນທິດທາງດຽວກັນໃນທົ່ວພັກ, ເພື່ອຮັບປະກັນໃຫ້ກອງປະຊຸມຄັ້ງນີ້ບັນລຸຄາດໝາຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ. ປະທານກອງປະຊຸມເນັ້ນໜັກ ແລະ ຮຽກຮ້ອງມາຍັງບັນດາສະຫາຍ ໃຫ້ຍົກສູງຄວາມຮັບຜິດຊອບການເມືອງ, ສຸມຈິດສຸມໃຈ, ຕັ້ງໜ້າຕິດຕາມ ແລະ ຄົ້ນຄວ້າຮ່ຳຮຽນເອົາເນື້ອໃນຈິດໃຈຂອງກົດລະບຽບພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກຢ່າງລະອຽດ, ເລິກເຊິ່ງ ແລະ ຖີ່ຖ້ວນ. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ບັນດາຄະນະພັກ, ເລຂາໜ່ວຍພັກ ຕ້ອງໄດ້ນຳເອົາເນື້ອໃນຈິດໃຈດັ່ງກ່າວໄປຜັນຂະຫຍາຍ ແລະ ຈັດຕັ້ງເຜີຍແຜ່ໃຫ້ແກ່ສະມາຊິກພັກພາຍໃນຮາກຖານຂອງຕົນຢ່າງທົ່ວເຖິງ, ພ້ອມທັງຫັນເປັນແຜນການເຄື່ອນໄຫວຕົວຈິງ ເພື່ອເຮັດໃຫ້ການຈັດຕັ້ງປະຕິບັດລະບຽບພັກກາຍເປັນສະຕິຕື່ນຕົວ. ຈາກນັ້ນ, ສະຫາຍ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ກໍໄດ້ເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ເຊິ່ງໄດ້ຍົກໃຫ້ເຫັນບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ, ເປັນຕົ້ນແມ່ນກ່ຽວກັບສະມາຊິກພັກ, ຫຼັກການຈັດຕັ້ງ ແລະ ລະບົບສາຍໃຍການຈັດຕັ້ງລວມພັກ, ທັງເນື້ອໃນອື່ນໆທີ່ສຳຄັນຈຳນວນໜຶ່ງ. 6 ສິງຫາ 2026 ເຂົ້າຮ່ວມໂດຍທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ວາຍຸ ແຫ່ງດາວົງໄຊ ຄະນະພັກ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ມີພະນັກງານຄູອາຈານຈາກໂຮງຮຽນພາກລັດ ແລະ ພາກເອກະຊົນພາຍໃນເມືອງເຂົ້າຮ່ວມ. ທ່ານນາງ ວັນໄຊ ສາລີວົງພັນ ຫົວໜ້າໜ່ວຍງານຈັດຕັ້ງ ແລະ ພະນັກງານຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຜ່ານຂໍ້ຕົກລົງຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຜູ້ອຳນວຍການ ແລະ ຮອງຜູ້ອຳນວຍການໂຮງຮຽນພາກເອກະຊົນຈຳນວນເຈັດແຫ່ງ, ລວມມີ 10 ທ່ານ. ໃນນີ້ແຕ່ງຕັ້ງຜູ້ອຳນວຍການໂຮງຮຽນພາກເອກະຊົນຈຳນວນເຈັດແຫ່ງ. ໃນນີ້ແຕ່ງຕັ້ງຜູ້ອຳນວຍການໂຮງຮຽນຈຳນວນເຈັດທ່ານ ແລະ ຮອງຜູ້ອຳນວຍການໂຮງຮຽນຈຳນວນສາມທ່ານ ດັ່ງນີ້: ແຕ່ງຕັ້ງທ່ານ ສົມບູນ ແສງຄຳຍອງ ເປັນຜູ້ອຳນວຍການໂຮງຮຽນໄຊປະເສີດ, ທ່ານນາງ ວຽງໄຊ ພິມມະແສງ ເປັນຜູ້ອຳນວຍການໂຮງຮຽນແສງສະໄໝ, ທ່ານນາງ ລັດສະໝີ ສິລິວັນ ເປັນຜູ້ອຳນວຍການໂຮງຮຽນສີປະເສີດ, ທ່ານນາງ ເຂັມພອນ ໄຊຍະວົງ ເປັນຜູ້ອຳນວຍການໂຮງຮຽນໄຊພອນສົມບູນ, ທ່ານນາງ ສິລິວັນໄຊ ໄຊຍະມົງຄຸນ ເປັນຜູ້ອຳນວຍການໂຮງຮຽນໄຊມົງຄຸນວິທະຍາ, ທ່ານນາງ ພຸດດາລົມ ເພັງນາມມະຈັກ ເປັນຜູ້ອຳນວຍການໂຮງຮຽນປັນຍາມະນີ, ທ່ານປະລິນຍາເອກ ປະສິດທິພົນ ພອນວັນທາ ເປັນຜູ້ອຳນວຍການໂຮງຮຽນຄິມເບີ, ທ່ານນາງ ຫັດສະດີ ສີຍະວົງ ເປັນຮອງຜູ້ອຳນວຍການໂຮງຮຽນປັນຍາມະນີ, ທ່ານນາງ ເກດສະໜາ ຫຼວງໂຄດ ເປັນຮອງຜູ້ອຳນວຍການໂຮງຮຽນຄິມເບີ, ທ່ານນາງ ສົມພອນ ຈັນທະຈັກ ເປັນຮອງຜູ້ອຳນວຍການໂຮງຮຽນຄິມເບີ. ຈາກນັ້ນ ທ່ານ ວາຍຸ ແຫ່ງດາວົງໄຊ ໄດ້ມອບຂໍ້ຕົກລົງໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງ ທ່າມກາງຄວາມຍິນດີຂອງແຂກເຂົ້າຮ່ວມ. ໃນຕອນທ້າຍພິທີ, ທ່ານ ພັນປະສົງ ໄຊຍະວົງສາ ໄດ້ໃຫ້ຄຳໂອ້ລົມ ແລະ ຊີ້ນຳຕໍ່ບັນດາຜູ້ທີ່ໄດ້ຮັບການແຕ່ງຕັ້ງ, ໂດຍເນັ້ນໃຫ້ຍຶດໝັ້ນໃນຄວາມຮັບຜິດຊອບ, ປະຕິບັດໜ້າທີ່ດ້ວຍຄວາມໂປ່ງໃສ, ມີຄຸນນະທຳ, ສາມັກຄີ ເພື່ອຮ່ວມກັນພັດທະນາຄຸນນະພາບການສຶກສາຂອງເມືອງສີສັດຕະນາກ ໃຫ້ມີຄວາມກ້າວໜ້າ ແລະ ມີປະສິດທິຜົນຫຼາຍຍິ່ງ. ພິທີປະກາດການສ້າງຕັ້ງຕາແສງທ່າເດື່ອເປັນຕາແສງທີ 4 ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 6 ສິງຫາ 2026 ໂດຍການເຂົ້າຮ່ວມຂອງທ່ານ ພູຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຄຳໝູນ ຕຽງທະລາດ ເລຂາຄະນະພັກເມືອງຫາດຊາຍຟອງ, ທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ສຳລັບຕາແສງທ່າເດື່ອມີສຳນັກງານຕັ້ງຢູ່ບ້ານປ່າຫວ້າ, ປະກອບມີ 11 ບ້ານຄື ບ້ານດົງໂພສີ, ດົງໂພນແຮ່, ທ່ານາແລ້ງ, ທ່າມ່ວງ, ປ່າຫວ້າ, ທ່າເດື່ອ, ຖິ່ນຕົມ, ຊຽງຄວນ, ຄຳຈະເລີນ, ໜອງແປນເໜືອ ແລະ ບ້ານໜອງແປນໃຕ້, ມີພົນລະເມືອງທັງໝົດ 19,185 ຄົນ, ມີ 4,135 ຄອບຄົວ ແລະ ມີ 4,245 ຫຼັງຄາເຮືອນ. ຕາແສງທ່າເດື່ອແມ່ນນອນຢູ່ໃນເຂດເທດສະບານເມືອງ, ເຊິ່ງເປັນເຂດທີ່ຕັ້ງຂອງສຳນັກງານຫ້ອງການອ້ອມຂ້າງພາກລັດ, ມີດ່ານເຂົ້າອອກລະຫວ່າງປະເທດ, ດ່ານສາກົນຂົວມິດຕະພາບລາວໄທ 1, ເປັນເຂດເສດຖະກິດພິເສດ, ເຂດໂລຈິສຕິກ, ລະບົບຂົນສົ່ງສິນຄ້າສາກົນ, ທ່າບົກທ່ານາແລ້ງ, ຜ່ານສະຖານີລົດໄຟເຊື່ອມຈອດກັບສະຖານີຄຳສະຫວາດ ແລະ ເປັນເຂດການຄ້າ, ການບໍລິການ, ການທ່ອງທ່ຽວທາງດ້ານວັດທະນະທຳ. ໃນພິທີຍັງໄດ້ມອບຂໍ້ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ ແລະ ຮັບຮອງເອົາຄະນະບໍລິຫານງານພັກຮາກຖານຕາແສງທ່າເດື່ອ ທີ່ຂຶ້ນກັບອົງຄະນະພັກເມືອງຫາດຊາຍຟອງ ແລະ ຂໍ້ຕົກລົງຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຕາແສງທ່າເດື່ອ. ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງທ່າເດື່ອ ແລະ ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງຕາແສງທ່າເດື່ອ ແລະ ໄດ້ແຕ່ງຕັ້ງທ່ານ ທະນົງສີ ສຸທຳມະວົງ ເປັນປະທານຄະນະກຳມະການປົກຄອງຕາແສງທ່າເດື່ອ. ແຕ່ງຕັ້ງທ່ານພັນໂທ ອຸດົມ ພອນສະຫວັນ ແລະ ທ່ານ ອານົນ ສີສຸພັນ ເປັນຮອງປະທານ. ໃນໂອກາດດັ່ງກ່າວ, ທ່ານ ພູຄຳ ໄຊຍະສອນ ຍັງໄດ້ໂອ້ລົມ ໂດຍໄດ້ໃຫ້ທິດຊີ້ນຳວ່າ ຄະນະກຳມະການປົກຄອງຕາແສງ ແມ່ນຕ້ອງໄດ້ເປັນເຈົ້າການເອົາໃຈໃສ່ ປະຕິບັດພາລະບົດບາດຢ່າງເຂັ້ມແຂງ ເພື່ອຍົກລະດັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳສັງຄົມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປະຕິບັດເຜີຍແຜ່ແນວທາງນະໂຍບາຍຂອງພັກລັດໄລຍະໃໝ່ ໃຫ້ສອດຄ່ອງກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງຕາແສງ ແລະ ເສີມຂະຫຍາຍຄວາມສາມັກຄີປະຊາຊົນພາຍໃນບ້ານຂອບເຂດການຄຸ້ມຄອງຂອງຕົນ ເພື່ອນຳໄປສູ່ການພັດທະນາ ແລະ ຫັນແນວທາງໃຫ້ປະຊາຊົນເຂົ້າຫາການບໍລິການຂອງຕາແສງຢ່າງສະດວກສະບາຍ, ວ່ອງໄວ ແລະ ຖືກທິດ. ເຊິ່ງໃນພິທີຄະນະປະທານຍັງໄດ້ຮ່ວມເປີດປ້າຍ ແລະ ລັ່ນຄ້ອງ 9 ບາດ ເພື່ອຢັ້ງຢືນການປະກາດຕາແສງທ່າເດື່ອຢ່າງເປັນທາງການ.